ສະບາຍດີພີ່ນ້ອງ, ຂອບຄຸນພະເຈົ້າເນາະ. ມື້ນີ້ຂ້ານ້ອຍມີເພງທີ່ຢາກຈະຮ້ອງຖວາຍກຽດແດ່ພະເຈົ້າ ໃນບົດເພງ ຈົ່ງຊົມຊື່ນຍິນດີໃນພະເຈົ້າຢູ່ທຸກເວລາເນາະ. ເຊິ່ງໂຕນີ້ນີ້ເປັນເພງທີ່ໜູນໃຈພວກເຮົາເນາະ ທີ່ເຊື່ອວ່າຊີວິດຂອງພວກເຮົາຍັງມີຜູ້ທີ່ຢູ່ເບື້ອງຫຼັງຊີວິດຂອງເຮົາ. ເພາະສະນັ້ນ ເມື່ອເຮົາມີຜູ້ທີ່ຢູ່ເບື້ອງຫຼັງຊີວິດຂອງເຮົາ, ເຮົາຢ່າທຸກລະທົມໃຈ, ແຕ່ເມື່ອເຮົາມີບັນຫາເມື່ອໃດ, ເຮົາຈົ່ງທູນຂໍຈາກພະເຈົ້າໃນທຸກເລື່ອງ, ເພາະພະເຈົ້າບໍ່ຢາກໃຫ້ເຮົາເປັນຄົນໂສກເສົ້າ ແລະ ທຸກລະທົມໃຈໃນບັນຫາທີ່ເຮົາປະເຊີນ, ແຕ່ພະເຈົ້າຕ້ອງການໃຫ້ເຮົາເຊື່ອໃນບັນຫາທີ່ເຮົາປະເຊີນນັ້ນ, ພະອົງສາມາດຊ່ວຍເຮົາໄດ້. ໂອເຄເນາະ, ເຮົາມາຮ້ອງນຳກັນເນາະ. ຂ້ານ້ອຍຮ້ອງບໍ່ເປັນປານໃດ, ແຕ່ວ່າຢາກຈະຮ້ອງຖວາຍກຽດແດ່ພະເຈົ້າ, ແລ້ວກະເນື້ອເພງກໍບໍ່ຈື່, ຄອດກໍບໍ່ຈື່, ເພາະສະນັ້ນຕ້ອງເບິ່ງຕະຫຼອດເນາະ. ຈ້າ. ຈົ່ງຊົມຊື່ນຍິນດີໃນພະເຈົ້າຢູ່ທຸກເວລາ. ຈົ່ງຊົມຊື່ນຍິນດີໃນພະອົງຢູ່ສະເໝີໄປ. ຈົ່ງຊົມຊື່ນຍິນດີໃນພະເຈົ້າຢູ່ທຸກເວລາ. ຈົ່ງຊົມຊື່ນຍິນດີໃນພະອົງຢູ່ສະເໝີໄປ. ຢ່າໃຫ້ທ່ານທຸກຮ້ອນດ້ວຍສິ່ງໃດ, ແຕ່ຈົ່ງທູນທຸກສິ່ງຕໍ່ພະອົງ ດ້ວຍການອະທິຖານ ແລະ ການວິງວອນຂອບພະຄຸນ. ແລ້ວສັນຕິສຸກຂອງອົງພະເຈົ້າຈະຄຸ້ມຄອງຄວາມຄິດ ແລະ ຈິດໃຈ ໃຫ້ທ່ານພັກສະຫງົບໃນອົງພະເຢຊູຜູ້ດຽວ. ມາພ້ອມກັນອີກ. ຈົ່ງຊົມຊື່ນຍິນດີໃນພະເຈົ້າຢູ່ທຸກເວລາ. ຈົ່ງຊົມຊື່ນຍິນດີໃນພະອົງຢູ່ສະເໝີໄປ. ຈົ່ງຊົມຊື່ນຍິນດີໃນພະເຈົ້າຢູ່ທຸກເວລາ. ຈົ່ງຊົມຊື່ນຍິນດີໃນພະອົງ ພະເຈົ້າຂອງຂ້າ. ພ້ອມກັນ. ຢ່າໃຫ້ທ່ານທຸກຮ້ອນດ້ວຍສິ່ງໃດ, ແຕ່ຈົ່ງທູນທຸກສິ່ງຕໍ່ພະອົງ ດ້ວຍການອະທິຖານ ແລະ ການວິງວອນຂອບພະຄຸນ. ແລ້ວສັນຕິສຸກຂອງອົງພະເຈົ້າຈະຄຸ້ມຄອງຄວາມຄິດ ແລະ ຈິດໃຈ ໃຫ້ທ່ານພັກສະຫງົບໃນອົງພະເຢຊູຜູ້ດຽວ. ຢ່າໃຫ້ທ່ານທຸກຮ້ອນດ້ວຍສິ່ງໃດ, ແຕ່ຈົ່ງທູນທຸກສິ່ງຕໍ່ພະອົງ ດ້ວຍການອະທິຖານ ແລະ ການວິງວອນຂອບພະຄຸນ. ແລ້ວສັນຕິສຸກຂອງອົງພະເຈົ້າຈະຄຸ້ມຄອງຄວາມຄິດ ແລະ ຈິດໃຈ ໃຫ້ທ່ານພັກສະຫງົບໃນອົງພະເຢຊູຜູ້ດຽວ. ໃຫ້ທ່ານພັກສະຫງົບໃນອົງພະເຢຊູຜູ້ດຽວ. ອາເມນ. ຂອບຄຸນພະເຈົ້າເນາະ, ພະເຈົ້າອວຍພອນພີ່ນ້ອງ. ແຕ່ວ່າກ່ອນອື່ນເນາະ ກໍຢາກຂອບອົກຂອບໃຈ ແລ້ວກະຂໍໂທດຂໍອະໄພນຳພີ່ນ້ອງຫຼາຍໆເນາະ, ເພາະວ່າຂອບໃຈກໍຄືທີ່ພີ່ນ້ອງໄດ້ສະໜັບສະໜູນເນາະ ໃນເລື່ອງຂອງການຕິດຕາມ ແລ້ວກະເບິ່ງ, ກໍຢາກຂອບຄຸນພະເຈົ້າໃນເລື່ອງໂຕນີ້, ແລ້ວກະຢາກຂໍໂທດຂໍອະໄພກັບພີ່ນ້ອງ ກໍຄືຊ່ວງ ຄືບ້ານຂ້ານ້ອຍນີ້ບໍ່ມີສັນຍານເນາະ, ແລ້ວກະຄອມເມັນຫຼາຍໆທີ່ຂ້ານ້ອຍໄດ້ເຫັນພີ່ນ້ອງສົ່ງເຂົ້າມາ, ຮູ້ສຶກວ່າຂອບຄຸນພະເຈົ້າຫຼາຍ, ແລ້ວກະ ແຕ່ວ່າຢາກຂໍໂທດກໍຄືບໍ່ມີເວລາໄປຕອບໝົດທຸກອັນເນາະ, ສ່ວນຫຼາຍກໍຈະມີແຕ່ກົດໄລ ແລ້ວກະ ເພາະວ່າບ້ານຂ້ານ້ອຍບໍ່ມີສັນຍານ, ເວລາອອກໄປສັນຍານໜ້ອຍໜຶ່ງກະ ມັນຫຼາຍຢ່າງທີ່ເຮົາຈະຂຽນ ກໍເລີຍຂຽນບໍ່ໝົດເນາະ, ກະຂໍໂທດນຳເນາະ ແລ້ວກະຂອບໃຈພີ່ນ້ອງ ແລະ ຂອບຄຸນພະເຈົ້າ. ແລະ ຕໍ່ໄປຂໍໃຫ້ພະເຈົ້າອວຍພອນພີ່ນ້ອງເດີ. ສະບາຍດີ.